ສະບາຍດີພີ່ນ້ອງໝົດສູ່ຄູ່ສູ່ຄົນ. ເບິ່ງທ້າວເສື້ອຂຽວນະພີ່ນ້ອງ. ທຸກ່ອນລູກ ທຸກ່ອນຊັ້ນລະ ຊັ້ນລະ ບໍ່ເຮັດລູກ ບໍ່ເກາະ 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 ຊັ້ນລະ ທຸ ທຸ ທຸ. ໂອ້ ໄວຂະໜາດ ຄັນເວົ້າເລື່ອງໄປໝໍເສື້ອຂຽວພີ່ນ້ອງ ຂຶ້ນລົດແຕ່ເຊົ້າໆ ຢາກຂີ່ລົດນະ. ນັບມາບີມ ນັບມາ. ເສື້ອແຂນຍາວກໍໄປເອົາ ເວັນນີ້ນະ ສົ່ງບັກບີມ ຄືກັນ ອັນນີ້ກໍບໍ່ໄດ້ເອົາ. ຍາວກໍໄປເອົາຈ້ະ. ເອົາໄວ້ລົງໃນພື້ນນີ້ລູກ. ຕີນເຈົ້າຫັ້ນລະເອີຍ. ເອົາພີ້ ເອົາບີມ ນັ່ງນຳແມ່ໄປ ນັ່ງນຳນ້ອງ ຢ່າມາວອນ ຢ່າມາພີ້ອ້າຍເຕົ້າ. ນັ່ງຕັກໄປ. ແມ່ເຈົ້ານັ່ງ ຫຍັບມາ ເອົາມາອີກ. ພະລຸງພຸງພວກພີ່ນ້ອງ ຢາກໄປກໍກ່ອນໝູ່ ທ້າວເສື້ອຂຽວນີ້ ນີ້ໄຫ້ແບບວ່າ ຫັ້ນເດ ຫັ້ນເດ. ໄປສະຕາດລົດບັດນີ້. ນັບໄປລູກ. ແມ່ຖາມວ່າຊິໄປໃສ ແມ່ວ່າຢູ່ນຳແມ່. ໃສ່ພໍ່ ຢູ່ນຳພໍ່ບໍ່? ນີ້ ໃສ່ພໍ່ ໃສ່ໃຫ້ໂອໂຕ ຊີ້ດູ ໂອໂຕຢູ່ໃສ? ຕີນເອົາລົງ. ໂອໂຕຢູ່ໃສ? ຊີ້ດູ ຊີ້ໂອໂຕ. ລືມນັ້ນເນາະ ໃຫ້ອ້ວນຢູ່ພີ້ເນາະ ເປັນກູຮູ. ໂອໂຕຢູ່ໃສ? ໂອໂຕ ໃສໂອໂຕຫະ? ບໍ່ແມ່ນເມກຫັ້ນນະ. ສະໜອມລະຕັ້ງໃຫ້ອ້ວນເປັນອັນຫຍັງເກາະ ປູຮູ ເປັນປູຮູລະພີ່ນ້ອງເອີຍ. ປູຮູ ປູຮູ. ເອີຍ ລູກກະຫ້າວ ຄັນເວົ້າຂີ່ລົດນີ້ ປູ້ ຖືກໃຈ. ຊິພາກັນໄປເບິ່ງອຶ່ງເດີພີ່ນ້ອງເດີ. ເກັບໄປກິນ ກິນນີ້ມາຂໍນຳລາ. ພາກັນໄປເບິ່ງອຶ່ງພີ່ນ້ອງເອີຍ ໄປຮັບຊື້ອຶ່ງໄປຂາຍເນາະພີ່ນ້ອງເນາະ. ນ້ອງບອນ ນີ້ແຫຼະພີ່ນ້ອງ ສາວນ້ອມກັບຜົວກໍຢູ່ທາງໜ້າ. ມື້ນີ້ກໍເດີນທາງພີ່ນ້ອງ ເອົາໂຕຢູ່ນຳອັນແມ່ນ້ອມພີ່ນ້ອງເອີຍ ເບິ່ງ ລົດແກ່ງກໍເຮັດແກ່ງຫົວນຳໄດ໋ພີ່ນ້ອງເອີຍ. ເຮັດລະ ເຮັດລະ ມັນລຶ້ງເຮົາແທ້ເຮົານະ ແຕ່ກີ້ມັນບໍ່ຢາກໃຫ້ອຸ້ມ. ມັນລຶ້ງ ມາດູແລ້ວມັນລຶ້ງເລີຍ. ເລີຍ. ໂອ້ ມືແບບ ມືກໍມີແຕ່ຕຸ່ມມົດແດງ ມົດແດງລຸມກັດມື້ວານນີ້ພີ່ນ້ອງເອີຍ ໄຕຕົ້ນຍັງວ່າ. ດິວອ່ອນນະ. ໄປ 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 ໄປ. ໂອ້ ໄກເນາະ ບ້ານນອກເນາະ ເຂົ້າມາ. ໜອງບົວແຫຼະນີ້ຮະ. ວິດໜອງບົວນີ້ໄປນີ້ກະ ປ້າ ທາງຍາກແທ້ນີ້. ອັນນີ້ບໍ່ ບ້ານໜອງບົວ. ທາງຍາກ. ອັນນີ້ເຮົາຂ້າມໄທຫາ ແມ່ນໜອງບົວທ່າບໍ່? ບໍ່ໄດ້ ໜອງບົວທ່າພຸ້ນ ທາງໄປອັນປາກຊ່ອງໂຕພຸ້ນ. ໂອ້ ທາງເປື້ອນແທ້ນີ້. ໝວກອອກເລີຍຈັກໜ່ອຍ. ຕົ້ນຂຸມ ຕົ້ນຂຸມມັນເຫັນເດ້ ເດ້ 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 ເຮັດໄດ້ ເຮັດໄດ້ ເດ້ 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 ເດ້. ໂອ້ ເຮັດໄວ້ ໂອ້ ໂຕອັນນີ້. ຢາກນອນແນ່ນ້ອມເອີຍ ກະທົບກັບລົດມັນແກ່ງໄປແກ່ງມາ ກໍເລີຍອັນນ່າ. ອ້ວນນ້ອຍ ອ້ວນນ້ອຍ ແກ່ງຫົວ ແກ່ງຫົວ. ທາງໄປກໍຍາກຢູ່ເດີ ລັດມາທາງນີ້ ໂອ້ຍ ຊິວ່າທາງຍາກຍາກ ລັດມາທາງນີ້ນະ ຊິວ່າແນວນີ້. ແຕ່ຂີ້ຕົມ. ເຄີຍມາບໍ່? ເຄີຍລັດໄປກັບພໍ່ບັກອັນນີ້ແຫຼະ. ນ້ອງກໍບໍ່ໃສ່ ໃສ່ ລັດໄປເດີ ລັດໄປເດີ ລັດອອກໃສບາດນີ້? ໂອ້ຍ ທາງນີ້ລັດອອກໄປຮອດໃສ? ປາກບໍ່ຫັ້ນແຫຼະ. ກາຍເຂົ້າມານ້ຳມັນຢູ່ ຫາກບໍ່ໃສ່ນ້ຳມັນ. ປາກບໍ່ ສຸດແຕ່ບ້ານປາກບໍ່ນີ້ຫວາ? ລົງໄປໄປນ້ຳຄອງບໍ່? ກໍມາຮອດເຮືອນແມ່ຄ້າອຶ່ງແລ້ວພີ່ນ້ອງ ເປັນກະສອບກະສອບເລີຍ ແມ່ນໝົດເລີຍ ພາກັນເລືອກມັນ. ໂອ້ ບໍ່ຢຽບລູກ ບໍ່ຢຽບ. ບອນເບິ່ງນ້ອງໄປລູກໄປ ເອົານ້ອງໄປລູກໄປ. ເບິ່ງຖົງສົ່ງເຈົ້າຍັດກ່ອນນະລູກ. ເຈົ້າເລືອກໃສ່ກະຕ່າອຶ່ງໄຂ່ບໍ່ ຫຼືອຶ່ງພູ? ອຶ່ງພູ ອຶ່ງພູ. ເອື້ອຍສົ່ງສຽງມາ ເອື້ອຍສັນຍານບໍ່ມີ. ໄຂ່ແມ່ນະ ໂຕໃນມືເຈົ້ານີ້ນະ. ເອີ ໄຂ່ໂຕນີ້ ໂຕໄປໃສ່ໃນກະເປົານີ້ນ້ອງ. ກະສອບລະ 10 ໂລ 10 ໂລເນາະ. ເທົ່ານີ້ບໍ່? ເອີ ແມ່ນເບິດເລີຍ. ຮອດບໍ່ວ່າ 100 ເນາະ ໝູ່ວ່າ ບໍ່ຮອດ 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 ບໍ່ຮອດ. 90. ອຶ່ງພູ ອັນນີ້ອຶ່ງແມ່ ຍັງຄັດເລືອກ. ໂອ້ຍ ລູກເອີຍ ພານ້ອງໄປຫຼິ້ນຢູ່ໃນລູກ. ບໍ່ ໃຫ້ນ້ອງຫຼິ້ນໂລດລູກ ໃຫ້ນ້ອງຫຼິ້ນໂລດ ແຕ່ເບິ່ງນ້ອງນະ. ອຶ່ງຢາງຕິດເລີຍເບິ່ງ. ອຶ່ງຢາງເອົາບໍ່ນ້ອງ? ບໍ່ໄດ້ເອົາອຶ່ງຢາງ. ເອົາໄປກໍບໍ່ໄດ້ຂາຍອຶ່ງຢາງນະ ເອົາແຕ່ອຶ່ງເຜົາ. ໄປ ໄປ ເອົານ້ອງໄປ. ອຶ່ງຫຍັງຊະອັນນີ້? ອຶ່ງໄຂ່. ເອົ້າ ອຶ່ງຫຍັງອັນນີ້? ເອົ້າ ອຶ່ງນີ້ໄປໄດ໋ນີ້. ອຶ່ງຫຍັງນີ້ຫະ? ອຶ່ງຢາງ. ແມ່ໄຂ່ ປ້າ ອຸລຸເລະຢູ່ ອຶ່ງຢາງກໍໄດ້. ອຶ່ງຢາງກໍມີແຕ່ແມ່ໄຂ່. ເອີ ອຶ່ງຢາງກໍມີແຕ່ແມ່ໄຂ່ວ່າ. ແມ່ໄຂ່ແຕ່ເຂົາບໍ່ຢາກກິນ. ເຂົາບໍ່ມັກກິນໄດ໋ທາງພຸ້ນນະ. ເອີ ຂ້ອຍຊື້ເມືອຍັງຢູ່. ອຶ່ງໄຂ່ ເອົາ 6 ໂລກໍຍັງຂາຍບໍ່ໝົດຈ້ະ. ເຂົາບໍ່ກິນ. ພັນຄົນມີຢູ່ກິນຢູ່ຈັກ 10 ຈັກ 20 ຄົນ. ໂອ້ຍ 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 ນັ້ນແຫຼະ ໄປ ໄປ. ເຈັບຫົວເດ້. ນ້າ ອຶ່ງຢາງກັບໄຂ່ແທ້. ໄຂ່ເຂົາບໍ່ກິນ. ໄດ້ 20 ໂລ 50 ໂລ. ໄຂ່ນະ ໄຂ່ຕົວນີ້ ໄຂ່ຕົວນີ້ເຫັນບໍ່? ໄຂ່. ເວົ້າຫຼາຍ ເວົ້າຫຼາຍ. ໄຂ່ຕົວນີ້ກໍ ໃຫ້ເຂົາເຈົ້ານີ້ດິ ເຫຼືອເຂົາແລ້ວບໍ່ຈັກ. ຕົ້ນ ທາງຫຼັງ ໄຂ່ ໂອ້ນ ໂອ້ນ ທາງຫຼັງຕ້ອງຫາໂອ້ນ. ໄປໄດ້ນະ ເຮົາຊິຕິດກັບລາວເລີຍ. ນີ້ເດ້ ນີ້ຕົວນີ້ກໍໄດ້ຕົວນີ້. ຕົວນີ້ແລ້ວ ຕົວນັ້ນຕົວຜູ້ອຶ່ງພູຕົວນີ້ ຜູ້ເດ້ ເນາະ. ເອີ ອຶ່ງພູ. ຮັລໂຫຼ ຢູ່ເຮືອນ. ເອີ ຂ້ອຍກຳລັງຕິດອຶ່ງຢູ່. ເປັນຈັ່ງໃດ? ຂ້ອຍກຳລັງຕິດອຶ່ງຢູ່. ອອໂຕ້ກໍຫຼິ້ນນຳເອື້ອຍພີ່ນ້ອງເອີຍ ຫຼິ້ນນຳເອື້ອຍ. ເອີ ເອີ ຮະ ເນີ ໃສ່ອຶ່ງເດ້ລູກ ອຶ່ງເດ້ ອຶ່ງອ່າງ. ກາຍເຮົາມາເອົາຫົວເທເທື່ອລະ 500 ໂລ. ເອົາຫົວເທ ແບບພີ່ນ້ອງ ເຂົາຊື້ເດີ້ ລວມເຄິ່ງ ໄຂ່ເຄິ່ງ. ຍັງແບບ ເຂົາວ່າທັນໄດ້ເລືອກເດ້ ເອົາຢູ່ປ່າເລີຍ. ໄປ ໄປ ເອົາໄປ ເອົາອຶ່ງໄປ ເອົາອຶ່ງ. ເຮັດຫຍັງລະ ຢ່ານ້ອງນະລູກ ເຮັດຫຍັງລະນະ. ຢ່າລູກ ໄປແລ້ວຈະຍົວະເອົານຳນ້ອງ. ບໍ່ ປີກາຍນີ້ຂ້ອຍຊື້ ເຂົາບໍ່ຮູ້ຈັກອຶ່ງຄັກ ຕົກມາເຂົາບໍ່ຮູ້ຈັກອຶ່ງຄັກ. ເຫັນບໍ່ນ້ອງ? ເອົາມາ ຍັງສຸດທ້າຍລະພີ່ນ້ອງ ກະຕ່າສຸດທ້າຍ ສາວນ້ອມເລືອກກັບແມ່ ແມ່ແຫຼະ. ໂຕເອີຍ ໂຕເອີຍ ເຮັດຫຍັງນະລູກ? ອອກມາລູກ ອອກມາ ອອກມາ ເອື້ອ ເອື້ອ. ໂຕນີ້ບໍ່ຫຼາຍ ໂຕນີ້ເອົານີ້ ມັກເທີດກະປ໋ອງ. ໂຕນີ້ລະ ອຶ່ງ ອຶ່ງແມ່ຫຼາຍ. ລາຄາໂລເທົ່າໃດເຮີ້ຍ ອຶ່ງໄຂ່? ນີ້ແມ່ ອຶ່ງໄຂ່ໄດ໋ນີ້ຮະ ນີ້ອຶ່ງໄຂ່. ອຶ່ງໄຂ່ ເບິ່ງກ່ອນ ມັນຕາຍ. ຕາຍບໍ່? ມັນເຕັງດຽວມັນກໍຕາຍ ມັນໄຂ່ຫຼາຍ ມັນເຕັງດຽວມັນກໍຕາຍເລີຍແຫຼະ ໄຂ່ມັນໜັກ. ບໍ່ເຮີ້ຍ ບໍ່ ບໍ່ມີ ບໍ່ມີ. ມີບໍ່ຕົວຜູ້? ບໍ່ມີຕົວຜູ້. ອັນນັ້ນຂ້າອຶ່ງວ່າຊັ້ນ. ນີ້ເດ້ ມີບໍ່? ມີ. ຂ້າດຳຂ້າຂາວ. ແຕ່ການອີກເຂົ້າໂຕໜຶ່ງກໍອຶ່ງຫຼາຍ. ມີ ມີຕົວກາງ ເອີ. ໄປຂອງປູກ ກົບສີ່ໂຕ. ໄປກັນເລີຍຈົນເຈັບມາ ໄປໄລ່ມອງຢູ່ບໍ່ໄດ້. ໂອ້ ມັນກໍເປັນອຶດແທ້ກົບນະ ຄືວ່າ ປາກໍອຶດແຕ່ປີນີ້ນ້ຳຂອງນະ. ແມ່ນ. ໂອ້ ຄັນບ້ານເຮົາບໍ່ໄດ້ອຶດປານນີ້ນະ. ປາປີນີ້ກໍອຶດນ້ຳຂອງກໍໄດ້. ກົບຫຼາຍບໍ່ຢູ່ພຸ້ນ? ໂອ້ຍ ນ້ຳຂອງຕະຫຼາດຖຽງນາມີຄູ່ຖຽງ. ບໍ່? ໂອ້ ກົບຢູ່ບ້ານຂ້ອຍ. ເອີ ເຂົາຄູ່ໄດ໋. ເຈົ້າຈະພາໄດ້ລົງໄປຮອດໄຮ່ນາ ຈະລົງໄປຮອດໄຮ່ນາແລ້ວບໍ່? ໂອ້ຍ ທົ່ວໝົດແລ້ວ ນ້ຳເຊໂນນະ. ຜົວຂ້ອຍລະເທື່ອແຕ່ມາປຸກໂອນ ໂທຫາສາວນ້ອມ ລາວໂທຫາຜົວລາວດຸ ບໍ່ແມ່ນລາວຫຼົງປ່າແລ້ວບໍ? ຕົວນັ້ນເວົ້າອີກແລ້ວ ເຮີ້ຍ ບໍ່ແມ່ນລາວຫຼົງປ່າແລ້ວບໍ? ຢູ່ ຢ້ານແຕ່ຜົວອີນ້ອມຫຼົງປ່າ. ນາງນ້ອມກໍເວົ້າແຕ່ເລື່ອງອຶ່ງ ໂຕຢ່າເວົ້າເລື່ອງອຶ່ງນຳກັນ ໂຕໂທຫາຜົວໂຕກ່ອນວ່າມື້ຄືນນີ້ ແຊັດຫາດຽວ ເພິ່ນພາໄປນອນເຮືອໂອນເດ້ ໄປນອນເຮືອໂອນໃຫຍ່ ພີ່ນ້ອງສາວນ້ອມກັບແມ່ແຫຼ້ມື້ຄືນນີ້. ຄົນໄປເບິດແລ້ວ ບໍ່ໄດ້ສົນດອກ ປາສົກປາຊາ ບໍ່ໄດ້ສົນ ເຂົາທ່າ. ບໍ່ມີດອກປາຊາແຖວນັ້ນນະ. ໄປເຫັນບ່ອນໃດເຂົາຈູດຂີ້ເຫຍື້ອ ມີກະຕຸກນ້ຳຫຼາຍໆ ເຂົາກໍຍ່າງເຂົ້າໄປເບິ່ງແລ້ວ ແມ່ນເຂົາຈູດຂີ້ເຫຍື້ອ. ບໍ່ມີ ມີແຕ່ອັນນ່າ ວ່າຕັ້ງລາຄາໃຫ້ເຂົາໂລດ ຂີ້ເຫຍື້ອ. ອັນນີ້ຂອງໃຜ? ບໍ່ແມ່ນເລີຍ ທ້ອງແດງ ໆ ທ້ອງແດງໆ ບໍ່ແມ່ນນີ້ນະ ອີນ້ອມນີ້ກໍບໍ່ ອັນນີ້ ແມ່ນຢູ່ ແມ່ນຢູ່ ແຕ່ໄຂ່ນ້ອຍ ໄຂ່ນ້ອຍ ເອີ. ໄຂ່ນ້ອຍ ແລ້ວຍັງບໍ່ໄຂ່ອອກ. ຮັບສາຍກ່ອນເຮີ້ຍ. ບໍ່ ພາໄປເຊີ ເຊີລະ ເອີ ພາກັນຢູ່ລົດນະເດີ ພີ່ນ້ອງ ເດັກພາກັນຢູ່ລົດ ພີ່ນ້ອງເອີຍ ພານ້ອງຢູ່ລົດຫັ້ນແຫຼະລູກ ເອີ ໂອ້ຍ ແພງເດ້ ເອົານ້ອງ ພີ່ນ້ອງ. ອັນນັ້ນນີ້ຊະ ຊອກເປົາຊະ. ໂຕນີ້ອຶ່ງຜູ້ ໂຕນີ້ ບໍ່ມັດເປົາໄວ້ແລ້ວຊະ. ອັນນີ້ໄປຂາຍຫຍັງໂຕນີ້? ເຮີ້ຍ ບັດອຶ່ງນີ້ພັດແມ່ໄຂ່ບັກຫຼາຍໆ ອຶ່ງຢາງນີ້ພັດ. ມັນບໍ່ໄດ້ຂາຍ ໄປເຮົາເອງຢາກໄດ້. ເພິ່ນມາຂຽນໄວ້ ຈະໄດ້ມັນລົງອີກ ເອົາມາ ເອົາມາຫຼາຍເປົາມັນລົງ ແລ້ວມາຖອກອີກນະ ໃຫ້ເພິ່ນມາຂຽນໄວ້ຊະ. ເອີ ອຶ່ງຢາງວ່າຊິ ເອີ ໝາຍໄວ້ແລ້ວກໍແລ້ວ. ແລ້ວມາຫາວຽກໃຫ້ລາວອີກ. ຖອກໂລລະ. ເອີ ໂອນໃຫ້ແປັບໜຶ່ງເດີ ເຄິ່ງຊົ່ວໂມງ. ໄປໂອນລາວກ່ອນກໍໄດ້ນ້ອງເອີຍ. ແລ້ວຮຽບຮ້ອຍແລ້ວເດີພີ່ນ້ອງເດີ ເລື່ອງອຶ່ງກະຊິໄປເບິ່ງອຶ່ງອີກບ່ອນໜຶ່ງເດີພີ່ນ້ອງເດີ. ລາໄປກ່ອນພີ່ນ້ອງ ຄລິບນີ້ກໍພໍ້ກັນຄລິບໜ້າຈ້າ ບາຍ. ເອີ ມືເພິ່ນກະບາຍທຸກທຸກ ວ່ານອນໄປເລີຍ. ຊາຍກໍໂພດຊາຍ.